ໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ເມືອງໂຂງ ແຂວງຈຳປາສັກ ເປັນໂຮງຮຽນໜຶ່ງທີ່ອົງການອາຫານໂລກ WFP ໃຫ້ການຊ່ວຍເຫຼືອຈັດຕັ້ງປະຕິບັດໂຄງການອາຫານທ່ຽງໃຫ້ນັກຮຽນ ເລີ່ມແຕ່ປີ 2021 ຈົນຮອດປີ 2030 ເຊິ່ງຊ່ວຍໃຫ້ນັກຮຽນຂອງໂຮງຮຽນປະຖົມສົມບູນບ້ານແກ້ງກຸ່ມດີຂຶ້ນຫຼາຍ, ບໍ່ປະລະການຮຽນ ແລະ ຍັງຊ່ວຍຫຼຸດຜ່ອນອາຫານຂອງຜູ້ປົກຄອງ. ທີ່ສຳຄັນຍັງໄດ້ຮັບສານອາຫານໂພຊະນາການທີ່ພຽງພໍ ແລະ ມີປະໂຫຍດດີຕໍ່ສຸຂະພາບ. ທ່ານນາງ ສຸກສະໝອນ ອ້ວນພົງຈະເລີນ ຮອງຜູ້ອຳນວຍການໂຮງຮຽນປະຖົມບ້ານແກ້ງກຸ່ມ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນໄລຍະຜ່ານມາ ອົງການອາຫານໂລກໄດ້ເຂົ້າມາຊ່ວຍເຫຼືອສຳລັບອາຫານທ່ຽງໃຫ້ໂຮງຮຽນປະຖົມບ້ານແກ້ງກຸ່ມ ເລີ່ມແຕ່ປີ 2021 ຈົນມາຮອດປັດຈຸບັນ. ຜ່ານມາປະຊາຊົນຍັງບໍ່ທັນເຂົ້າໃຈກ່ຽວກັບການປຸງແຕ່ງອາຫານ, ແຕ່ວ່າໃນປັດຈຸບັນນີ້ເຫັນວ່າມີຄວາມເຂົ້າໃຈຫຼາຍຂຶ້ນ ແລະ ເຂົ້າໃຈກ່ຽວກັບໂຄງການອາຫານທ່ຽງຫຼາຍຂຶ້ນ. ໃນນັ້ນຈາກຜ່ານມາມີນັກຮຽນປະລະການຮຽນ, ປັດຈຸບັນນັກຮຽນກໍມີຄວາມສົນໃຈມາໂຮງຮຽນຫຼາຍຂຶ້ນ ແລະ ເປັນປົກກະຕິບໍ່ຂາດການຮຽນ. ທັງນີ້ກໍຍ້ອນໄດ້ຮັບການສະໜັບສະໜູນຈາກອົງການ WFP ໃນໂຄງການອາຫານທ່ຽງ, ເຊິ່ງປະກອບມີ ເຂົ້າທີ່ເສີມວິຕາມິນ, ປາກະປ໋ອງ, ນ້ຳມັນພືດ ແລະ ອາຫານຈຳນວນໜຶ່ງ ແມ່ນໄດ້ຈາກການປະກອບສ່ວນຂອງປະຊາຊົນພາຍໃນບ້ານ. ປັດຈຸບັນໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ມີນັກຮຽນທັງໝົດ 90 ກວ່າຄົນ, ຍິງ 50 ກວ່າຄົນ. ສຳລັບໂຮງຮຽນເຮົາກໍແມ່ນໄດ້ຮັບໂຄງການອາຫານທ່ຽງມານີ້ ກໍແມ່ນແຕ່ປີ 2021 ຈົນຮອດປັດຈຸບັນເນາະ ແລະກະນັກຮຽນເຮົາມີຢູ່ປັດຈຸບັນນີ້ກໍແມ່ນ 96 ຄົນ ສຳລັບນັກຮຽນຕົ້ນປີ ແລະກະນັກຮຽນທີ່ວ່າມີໃນຊັ້ນຮຽນ ປ.1 ຮອດ ປ.5 ເນາະ. ແຕ່ວ່າສຳລັບນັກຮຽນກິນອາຫານຈະມີຢູ່ 100 ປາຍເນາະ. ເຈົ້າ ຜ່ານມາເນາະ ກະມີການປະລະນັກຮຽນກະຂ້ອນຂ້າງວ່າຫຼາຍເນາະ. ສະນັ້ນຈຸດປະສົງຂອງເພິ່ນໄດ້ຮັບໂຄງການອາຫານທ່ຽງມານີ້ ເພື່ອໃຫ້ນັກຮຽນໄດ້ກິນອາຫານ ແລະກະຫຼຸດພົ້ນຈາກການປະລະຂອງນັກຮຽນເນາະ. ກະສຳລັບທີ່ວ່າເຮົາໄດ້ຮັບໂຄງການອາຫານທ່ຽງມານີ້ ນັກຮຽນເຮົາກະຮູ້ສຶກວ່າມາໂຮງຮຽນປົກກະຕິເນາະ ເພາະວ່າເຂົາໄດ້ກິນອາຫານເນາະ ແລະເຂົາກະບໍ່ໄດ້ກັບເມືອເຮືອນເມືອຊານອີກເນາະ ເຂົາກະໄດ້ກິນອາຫານທີ່ວ່າຫຼາກຫຼາຍແດ່ເນາະ. ເຈົ້າ ກະສົ່ງຜົນດີ ເພາະວ່າເວລານັກຮຽນມາຍາມເຊົ້າເນາະ ຜ່ານມາທີ່ໂດຍທີ່ເຮົາບໍ່ທັນມີອາຫານເນາະ ເຂົາຈະກັບເມືອ ແລະບາງຕອນແລງເຂົາກໍຈະບໍ່ມາໂຮງຮຽນເນາະ. ແຕ່ວ່າປັດຈຸບັນນີ້ກໍແມ່ນວ່າເຂົາໄດ້ກິນອາຫານ ແລະເຂົາກໍຈະຢູ່ໂຮງຮຽນ ແລະເຂົາກໍຈະໄດ້ຮຽນປົກກະຕິເນາະ. ອັນນີ້ແມ່ນຈຸດດີ. ສຳລັບການຮ່ວມມືຂອງພໍ່ແມ່ປະຊາຊົນຜ່ານມາກະປີທຳອິດເນາະ ກະມີຄວາມຫຍຸ້ງຍາກຫຼາຍເຕີບ ແຕ່ວ່າຮອດປັດຈຸບັນນີ້ ນາຍບ້ານເພິ່ນກະໄດ້ລະດົມ ແລະເຮົາກະໄດ້ໄປຝຶກມາ ແລະກະມາໄດ້ຖອດຖອນບົດຮຽນ ແລະມາເຜີຍແຜ່ເພິ່ນຮັບຮູ້ເນາະ ເພິ່ນກະເຂົ້າໃຈຫຼາຍຂຶ້ນ ແລະເພິ່ນກະມີຄວາມສົນໃຈ ແລະມີການຮ່ວມມືຫຼາຍເນາະ. ຈົນຮອດປັດຈຸບັນນີ້ກະແມ່ນວ່າມາແຕ່ງກິນກະເກືອບວ່າທຸກໆອາທິດ ແລະກະທຸກໆວັນເນາະ. ບາງມື້ກະ 3 ອາທິດຕໍ່ໜຶ່ງ 3 ວັນ ແລະກະບາງມື້ ບາງອາທິດກະແຕ່ລະຈຸຫັ້ນ ຄັນເພິ່ນບໍ່ຄາວຽກ ເພິ່ນຈະແຕ່ງຮອດມື້ 5 ວັນເລີຍເນາະ ສຳລັບການປຸງແຕ່ງ. ເຈົ້າເນາະ ສຳລັບວ່າການສະໜອງວັດຖຸດິບສະເພາະກະແມ່ນແມ່ຄົວເນາະ ເພາະວ່າເພິ່ນຈະແຕ່ງເປັນຈຸ ຈຸນັ້ນຈະໄດ້ຊ່ວຍເຫຼືອກັນໂດຍທີ່ວ່າເກັບເງິນເນາະ ໄປຊື້ວັດຖຸຢູ່ຕະຫຼາດມາອອກ ແລ້ວກໍມາເຮັດສູ່ນັກຮຽນກິນເນາະ ແບບນັ້ນ ເພິ່ນຈະບໍ່ໄດ້ເອົາເງິນມາໃຫ້ນາຍຄູເຮົາ. ພ້ອມນີ້ ທ່ານນາງ ສຸກສະໝອນ ອ້ວນພົງຈະເລີນ ໃຫ້ຮູ້ຕື່ມອີກວ່າ ນັບແຕ່ມີໂຄງການອາຫານທ່ຽງເຂົ້າມາຈັດຕັ້ງປະຕິບັດຢູ່ໂຮງຮຽນແຫ່ງນີ້ ເຫັນໄດ້ວ່ານັກຮຽນໄດ້ຮັບສານອາຫານຕາມສັດສ່ວນຂອງໂພຊະນາການ. ນອກນັ້ນຍັງເປັນການແບ່ງເບົາຄາບເຂົ້າ ຫຼື ອາຫານທ່ຽງຂອງຜູ້ປົກຄອງ, ເຮັດໃຫ້ເດັກນ້ອຍນັກຮຽນບໍ່ຈຳເປັນໄດ້ກັບບ້ານໃນຕອນທ່ຽງ. ວັນທີ 19 ທັນວາ 2025 ທ່ານ ວັນໄຊ ພອງສະຫວັນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ ພ້ອມດ້ວຍປະທານ, ຮອງປະທານຄະນະກຳມະການປົກຄອງແຂວງ ແລະ ພະແນກການກ່ຽວຂ້ອງ ໄດ້ຕິດຕາມຄວາມຄືບໜ້າໂຄງການພັດທະນາຕົວເມືອງ ຕາມແລວທາງອະນຸພາກພື້ນແມ່ນ້ຳຂອງ 4 ໂດຍສະເພາະເຂດການກໍ່ສ້າງປ້ອງກັນຕາຝັ່ງເຈື່ອນຕາມລຳແມ່ນ້ຳຂອງ. ເຊິ່ງໂຄງການພັດທະນາຕົວເມືອງຕາມແລວທາງອະນຸພາກພື້ນແມ່ນ້ຳຂອງ 4 ຫຼື ໂຄງການ GMSC ແມ່ນໄດ້ຮັບທຶນຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ ຫຼື ADB ໃຫ້ພັດທະນາພື້ນຖານໂຄງລ່າງຢູ່ສອງຕົວເມືອງຄື ເມືອງປາກຊັນ ແຂວງບໍລິຄຳໄຊ ແລະ ເມືອງທ່າແຂກ ແຂວງຄຳມ່ວນ ຈຳນວນເງິນ 54.06 ລ້ານໂດລາສະຫະລັດ, ເຊິ່ງໃນນັ້ນມີເງິນຊ່ວຍເຫຼືອລ້າຈາກ ADB ຈຳນວນ 48 ລ້ານໂດລາ ໃຫ້ນຳໃຊ້ເຂົ້າໃນວຽກງານການກໍ່ສ້າງ, ຈັດຊື້ພາຫະນະຮັບໃຊ້ວຽກບໍລິການເກັບມ້ຽນຂີ້ເຫຍື້ອ ແລະ ທຶນສົມທົບລັດຖະບານລາວ ຈຳນວນ 6.06 ລ້ານໂດລາ ນຳໃຊ້ເຂົ້າໃນວຽກງານການຍົກຍ້າຍ ແລະ ຊົດເຊີຍ. ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມແມ່ນ້ຳຂອງຕົວເມືອງທ່າແຂກ ມີສອງສັນຍາ ຈະເລັ່ງໃຫ້ສຳເລັດຕາມແຜນການໃນກາງປີ 2026 ຄື ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບໍ່ລວມເຂດ B ຮັບເໝົາໂດຍບໍລິສັດ LSM ຄົບວົງຈອນຈຳກັດຜູ້ດຽວ ມູນຄ່າ 4 ລ້ານກວ່າໂດລາ, ປະຕິບັດໄດ້ 38.53 ສ່ວນຮ້ອຍ ແລະ ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນເຂດ B ຮັບເໝົາໂດຍບໍລິສັດແສງມີໄຊ ຄົບວົງຈອນຈຳກັດຜູ້ດຽວ 1 ລ້ານກວ່າໂດລາ, ປະຕິບັດໄດ້ 36.33 ສ່ວນຮ້ອຍ. ນອກນີ້ ຍັງມີກິດຈະກຳຍ່ອຍທີ່ນອນຢູ່ໃນການພັດທະນາພື້ນຖານໂຄງລ່າງຕົວເມືອງທ່າແຂກ ເປັນຕົ້ນແມ່ນ ກໍ່ສ້າງສະໜາມກຳຈັດຂີ້ເຫຍື້ອແບບສຸຂະອະນາໄມ ປະຕິບັດສຳເລັດ 100 ສ່ວນຮ້ອຍ, ກໍ່ສ້າງຮ່ອງລະບາຍນ້ຳສຳເລັດ 100 ສ່ວນຮ້ອຍ, ກໍ່ສ້າງອ່າງບຳບັດນ້ຳເປື້ອນໄດ້ 100 ສ່ວນຮ້ອຍ, ການຟື້ນຟູບູລະນະໃຈກາງຕົວເມືອງເກົ່າ ແລະ ການອະນຸລັກມໍລະດົກໃນຕົວເມືອງທ່າແຂກປະຕິບັດໄດ້ 33 ຈຸດ. ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ໄດ້ຈັດພິທີເຊັນສັນຍາໂຄງການປູກໝາກອຶ, ສາລີ ແລະ ໝາກຖົ່ວເບີ ເປັນສິນຄ້າຢູ່ເມືອງຫຼວງນ້ຳທາ ໂດຍການເຂົ້າຮ່ວມຂອງທ່ານ ສີຈັນ ຫຼໍ່ທອງໂລຍ ຮັກສາການຮອງເຈົ້າເມືອງຫຼວງນ້ຳທາ ຜູ້ຊີ້ນຳວຽກງານເສດຖະກິດຂັ້ນເມືອງ, ມີບັນດາທ່ານກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ບໍລິສັດ ແລະ ນາຍບ້ານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຜ່ານບົດສັນຍາສອງໂຄງການ, ສັນຍາວ່າດ້ວຍການຄຸ້ມຄອງໂຄງການປູກໝາກອຶຢູ່ບ້ານນ້ຳຕະລານ ແລະ ໂຄງການປູກໝາກອຶ, ສາລີ ແລະ ໝາກຖົ່ວເບີຢູ່ເມືອງຫຼວງນ້ຳທາ, ໂດຍແມ່ນໂຄງການປູກໝາກອຶຢູ່ບ້ານນ້ຳຕະລານ ເປັນການລົງທຶນຂອງເອກະຊົນຕ່າງປະເທດ 100 ສ່ວນຮ້ອຍ, ມູນຄ່າການລົງທຶນ 2 ຕື້ກີບ, ທຶນຈົດທະບຽນ 1 ຕື້ກີບ, ເນື້ອທີ່ປູກໝາກອຶແມ່ນເນື້ອທີ່ດິນນາຂອງປະຊາຊົນຢູ່ບ້ານນ້ຳຕະລານ, ເປັນໂຄງການໃນຮູບແບບ 2+3 ເພື່ອເປັນສິນຄ້າສົ່ງອອກຕ່າງປະເທດ, ມີອາຍຸສັນຍາກຳນົດ 6 ເດືອນ, ແຕ່ເດືອນທັນວາ 2025 ຫາເດືອນເມສາ 2026, ລາຄາເກັບຊື້ປະເພດ 1 ນ້ຳໜັກ 0.7 ກິໂລຕໍ່ໜ່ວຍຂຶ້ນໄປ, ລາຄາ 1,800 ກີບຕໍ່ກິໂລ ແລະ ປະເພດ 2 ນ້ຳໜັກ 0.69 ກິໂລຕໍ່ໜ່ວຍລົງມາ, ລາຄາ 1,500 ກີບຕໍ່ກິໂລ, ໂດຍແມ່ນບໍລິສັດຫົວຊຽນພັດທະນາຈຳກັດຜູ້ດຽວ ຕັ້ງຢູ່ບ້ານຫົວຂົວ ເມືອງຫຼວງນ້ຳທາ ເປັນຜູ້ລົງທຶນ. ພ້ອມນີ້ກໍມີໂຄງການປູກໝາກອຶ, ສາລີ ແລະ ໝາກຖົ່ວເບີ ເປັນໂຄງການລົງທຶນຂອງເອກະຊົນພາຍໃນ 100 ສ່ວນຮ້ອຍ, ມູນຄ່າ 4 ຕື້ 500 ລ້ານກີບ, ທຶນຈົດທະບຽນ 3 ຕື້ກີບ, ໂດຍການເຊົ່າເນື້ອທີ່ດິນນາປະຊາຊົນຢູ່ບ້ານໃໝ່, ບ້ານທ່າແສ, ບ້ານນ້ຳແດງ ແລະ ບ້ານນ້ຳລື ເມືອງຫຼວງນ້ຳທາ. ຄ່າເຊົ່າດິນນາປີ 2025 ແມ່ນບໍ່ໃຫ້ຫຼຸດ 8 ລ້ານກີບຕໍ່ເຮັກຕາ. ອາຍຸສັນຍາການເຊົ່າແມ່ນ 6 ເດືອນ. ວັນທີ 30 ພຶດສະພາ ຕ້ອງສົ່ງພື້ນທີ່ດິນນາໃຫ້ປະຊາຊົນ, ໂດຍແມ່ນບໍລິສັດພັນທະວົງສົ່ງເສີມກະສິກຳຈຳກັດ ຕັ້ງຢູ່ບ້ານນ້ຳແກ້ວຫຼວງ ເມືອງສິງ ແຂວງຫຼວງນ້ຳທາ ເປັນຜູ້ລົງທຶນ. ຈາກນັ້ນ, ພິທີກໍໄດ້ເຊັນບົດບັນທຶກສັນຍາຮ່ວມກັນລະຫວ່າງຫົວໜ້າຫ້ອງວ່າການເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແລະ ຕາງໜ້າບໍລິສັດ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໃນໄລຍະວັນເສົາ ແລະ ວັນອາທິດທີ່ຜ່ານມາ, ກົງກັບວັນທີ 20 ຫາ 21 ທັນວາ 2025 ເປັນໄລຍະສົ່ງທ້າຍພິທີຈັດງານບຸນໃຫຍ່ສົ່ງທ້າຍປີ 2025 ຢູ່ທີ່ສຳນັກວິປັດສະນາກຳມະຖານ ວັດປ່ານາຄູນນ້ອຍ, ບ້ານນາຄູນ, ເມືອງນາຊາຍທອງ, ນະຄອນຫຼວງຈັນ, ໂດຍເປັນການຈັດງານບຸນໃຫຍ່ຮ່ວມກັນ ລະຫວ່າງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ວັດປ່ານາຄູນນ້ອຍ ແລະ ກຳມາທິການສາທາລະນູປະການສູນກາງ, ເຊິ່ງງານຄັ້ງນີ້ແມ່ນໄດ້ເລີ່ມມາຕັ້ງແຕ່ວັນທີ 16 ທັນວາ ຈົນເຖິງວັນທີ 21 ທັນວາຈຶ່ງສຳເລັດ, ທີ່ລວມມີຫຼາຍກິດຈະກຳ ຫຼື ພິທີກຳທາງສາສະໜາ, ໂດຍສະເພາະ 2 ວັນຜ່ານມາ ກໍຄືວັນເສົາ ແລະ ວັນອາທິດ ທີ່ໄດ້ມີສາມພິທີກຳໃຫຍ່ຄື ພິທີເທທອງຫຼໍ່ພະພຸດທະຮູບເກົ້າອົງ, ຕັກບາດແດ່ພະສົງ 80 ອົງ ແລະ ສົມໂພດພະພຸດທະຮູບ ທີ່ໄດ້ຫຼໍ່ ແລະ ຕົບແຕ່ງສຳເລັດໃນໄລຍະຜ່ານມາ ເພື່ອປະດິດສະຖານໄວ້ທີ່ວັດປ່ານາຂຸນນ້ອຍ ໂດຍການນຳພາ ແລະ ຊີ້ນຳຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ທັງເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ແລະ ພະອາຈານໃຫຍ່ ບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນຸປະການສູນກາງອົງການພຸດທະສາສະໜາສຳພັນລາວ. ພິທີເທທອງຫຼໍ່ພະພຸດທະຮູບເກົ້າອົງ ແມ່ນໄດ້ຈັດຂຶ້ນໃນຕອນແລງຂອງວັນທີ 20 ທັນວາ 2025 ໂດຍໄດ້ຮັບຄວາມເມດຕາຈາກພະເຖລານຸເຖລະ ຈາກສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຂົ້າຮ່ວມເປັນປະທານພິທີ, ຕະຫຼອດຮອດພະສົງສາມະເນນຈາກສູນກາງນະຄອນຫຼວງຈັນ ແລະ ເມືອງນາຊາຍທອງ ເຂົ້າຮ່ວມ, ຝ່າຍຄາລະວາດ ແລະ ເຈົ້າພາບ, ເຈົ້າສັດທາ ຫຼໍ່ພະພຸດທະຮູບ ນຳໂດຍແມ່ປ້າ ບົວໄລ ຈິດມະນີ ພັນລະຍາຮອງປະທານປະເທດ, ພ້ອມດ້ວຍການນຳພັກລັດ, ປະຊາຊົນຊາວບ້ານນາຄູນ, ຕະຫຼອດມວນຊົນຊາວພຸດເຂົ້າຮ່ວມພິທີເປັນຈຳນວນຫຼາຍ. ສຳລັບພະພຸດທະຮູບເກົ້າອົງທີ່ເທທອງຫຼໍ່ໃນຄັ້ງນີ້ ແມ່ນຈະນຳໄປປະດິດສະຖານໄວ້ຢູ່ທີ່ແຂວງຜົ້ງສາລີ ເພື່ອໃຫ້ປະຊາຊົນຊາວແຂວງ ກໍຄືຊາວພຸດ ໄດ້ກາບໄຫວ້ສັກກາລະບູຊາ, ໂດຍໄດ້ມີເຈົ້າພາບເຈົ້າສັດທາເທທອງຫຼໍ່ຮ່ວມກັນທັງໝົດ 14 ຄອບຄົວຄື ຄອບຄົວແມ່ປ້າ ບົວໄລ ຈິດມະນີ, ແມ່ປ້າ ຄຳເມິງ ວໍລະຈິດ, ແມ່ປ້າ ມະນີວອນ ວີລະວົງ, ແມ່ປ້າ ທອງເລົ່າ ແສງອາພອນ ພ້ອມດ້ວຍຄອບຄົວລູກຫຼານ, ຄອບຄົວທ່ານນາງ ນິດຕະຍາ ບຸດປະເສີດ, ຄອບຄົວແມ່ຕູ້ນ້ອຍ ບຸດປະເສີດ, ຄອບຄົວທ່ານ ພັນແສງ ສໍລາງກຸນ, ຄອບຄົວທ່ານ ຈອມໃຈ ຈັນແດງ, ຄອບຄົວສະຖາບັນດິດ ອິນຊີຊຽງໃໝ່, ຄອບຄົວທ່ານ ອຸ່ນຄຳ ພົງສະຫວັດ, ຄອບຄົວທ່ານ ສົມຫວັງ ຊົງວິໄລ, ຄອບຄົວທ່ານ ທອງເຜື່ອນ ຂັນຕິວົງ, ຄອບຄົວທ່ານ ປະດິດ ໂພທິສານ ແລະ ຄອບຄົວທ່ານນາງ ວະດີ ບໍລິສັດເດີນທະເລນຳເຂົ້າ. ຫຼັງຈາກພິທີເທທອງຫຼໍ່ພະພຸດທະຮູບເກົ້າອົງສຳເລັດແລ້ວ, ຕໍ່ມາໃນຕອນເຊົ້າຂອງວັນທີ 21 ທັນວາ 2025 ເລີ່ມແຕ່ 7 ໂມງເຊົ້າ ໄດ້ເຕົ້າໂຮມພະສົງສາມະເນນ, ເຈົ້າພາບ, ເຈົ້າສັດທາ ຕະຫຼອດຮອດຊາວພຸດທະສາສະນິກະຊົນ ສືບຕໍ່ໃນພິທີຕັກບາດແດ່ພະສົງ 80 ອົງ ຢູ່ທີ່ເດີ່ນອະນຸສອນສະຖານຮູບປັ້ນຫຼໍ່ຂອງຍາທ່ານໃຫຍ່ ສາລີ ກັນຕະສີໂລ ພ້ອມຮັບພອນຫຍາດນ້ຳ ແລະ ຟັງທຳມະເທດສະໜາ, ໂດຍສະເພາະເປັນການຕັກບາດທຳບຸນທີ່ຮັກສາໄດ້ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ ທີ່ຍັງສືບທອດກັນມາແຕ່ດຶກດຳບັນ, ເປັນຕົ້ນແມ່ນການນຸ່ງຖືທີ່ມີຄວາມເປັນເອກະລັກແບບລາວໆ, ຜູ້ຍິງນຸ່ງສິ້ນບ່ຽງແພ, ສ່ວນຜູ້ຊາຍກໍນຸ່ງເຄື່ອງສຸພາບ ແລະ ບ່ຽງແພ ທີ່ເປັນເອກະລັກຂອງການນຸ່ງຖືແບບຄົນລາວຊາວພຸດ ທີ່ມີຄວາມສວຍງາມໂດດເດັ່ນ. ຕໍ່ມາໃນຕອນຄ່ຳຂອງວັນດຽວກັນ, ຊາວພຸດກໍເລີ່ມຄ່ອຍທະຍອຍເດີນທາງເຂົ້າມາວັດ, ກຽມເຄື່ອງຂອງ ແລະ ຈັບຈອງຈັດສະຖານທີ່ ເພື່ອກຽມຄວາມພ້ອມໃນການຮ່ວມພິທີກຳສົມໂພດພະ ຫຼື ພິທີເທລະພິເສກພະພຸດທະຮູບທີ່ໄດ້ເທທອງຫຼໍ່ຕົບແຕ່ງສຳເລັດ ແລະ ແຫ່ມາປະດິດສະຖານໄວ້ວັດປ່ານາຂຸນນ້ອຍ, ເຊິ່ງເປັນພະພຸດທະຮູບປາງຊະນະມານທີ່ພ້ອມພຽງກັນຫຼໍ່ຂຶ້ນມາ ເປັນຕົວແທນອົງສຳມາສຳພຸດທະເຈົ້າ ໃຫ້ຊາວພຸດໄດ້ກາບໄຫວ້ບູຊາ, ໃຫ້ຄວາມເມດຕາ. ເຂົ້າຮ່ວມເປັນປະທານພິທີໂດຍພະອາຈານໃຫຍ່ ບຸນມີ ຍານະວິໂຣ ຄະນະທີ່ປຶກສາສູນກາງອົງການພຸດທະສາສະໜາແຫ່ງ ສປປ ລາວ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນຸປະການສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ. ສຳລັບຄ່ຳຄືນມື້ນີ້ກະເປັນອີກວາລະໜຶ່ງ ທີ່ພະສົງສາມະເນນ ອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ ໄດ້ພ້ອມພຽງກັນມາເຕົ້າໂຮມຢູ່ທີ່ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງເປັນສຳນັກປະຕິບັດກຳມະຖານຂອງສູນກາງ ອພສ ອີກວາລະໜຶ່ງ. ເຊິ່ງໂດຍການນຳພາຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ເຈົ້າສຳນັກແຫ່ງນີ້ ໄດ້ນຳພາສິດສານຸສິດທັງຫຼາຍ ທັງພະສົງ ສາມະເນນ ແລະກະຍາດໂຍມ ໄດ້ພ້ອມພຽງກັນສ້າງພະພຸດທະຮູບຂຶ້ນ ປັນຈຳນວນຫຼາຍອົງໃນໄລຍະຜ່ານມາ. ເຊິ່ງມື້ນີ້ເຮົາໄດ້ພ້ອມພຽງກັນເຮັດບຸນສົມໂພດ ຫຼືວ່າບຸນພຸດທາພິເສກ. ກ່ອນທີ່ເຮົາຈະເຂົ້າສູ່ບຸນພຸດທາພິເສກ ຫຼື ສົມໂພດພະພຸດທະຮູບ, ມື້ວານນີ້ເຮົາກໍໄດ້ຫຼໍ່ພະພຸດທະຮູບຂຶ້ນອີກເກົ້າອົງ, ເຊິ່ງຈະໄດ້ເຮັດພິທີສົມໂພດໃນໂອກາດຕໍ່ໄປ. ການຫຼໍ່ພະພຸດທະຮູບແຕ່ລະຄັ້ງ, ເປົ້າໝາຍຈຸດປະສົງໃນການສ້າງພະພຸດທະຮູບ ກໍຈະແຈ້ງດັ່ງທີ່ພະອາຈານໃຫຍ່ສີທົນ ໄຊຍະວົງສອນ ໄດ້ກ່າວລາຍງານໄປແລ້ວນັ້ນ. ຟັງເພິ່ນກ່າວລາຍງານໄປແລ້ວນັ້ນ ເປັນທີ່ພາກພູມໃຈ, ດີອົກດີໃຈ, ຊື່ນອົກຊື່ນໃຈ ນຳເຈົ້າພາບເຈົ້າສັດທາທີ່ມີໂອກາດມີວາດສະໜາໄດ້ສ້າງພະພຸດທະຮູບດັ່ງກ່າວນີ້ຂຶ້ນ. ຖ້າຫາກວ່າທ່ານທັງຫຼາຍບໍ່ໄດ້ເຂົ້າຫ້ອງປະຕິບັດ, ຄືບໍ່ໄດ້ປະຕິບັດກຳມະຖານນຳພະອາຈານໃຫຍ່ສີທົນ ໄຊຍະວົງສອນ ຢູ່ທີ່ຫ້ອງປະຕິບັດທຳ, ບາງເທື່ອອາດຈະບໍ່ມີວາດສະໜາໄດ້ສ້າງກໍໄດ້. ເພາະວ່າຄົນເຮົາທີ່ຈະໄດ້ສ້າງພະພຸດທະຮູບນີ້ ອັນທີໜຶ່ງ ກໍຕ້ອງເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ, ສອງ ເປັນຜູ້ໄດ້ປະຕິບັດທຳພໍສົມຄວນ, ສາມ ມີຄູບາອາຈານຜູ້ສ້າງແນະນຳພ່ຳສອນ ແລະ ອຳນວຍຄວາມສະດວກ, ຊີ້ນຳນຳພາໃນການຈັດສ້າງ, ເຮົາຈັ່ງເຮັດໄດ້. ລາງຄົນມີເງິນຢູ່, ຜູ້ຂ້າຢາກເຮັດພະພຸດທະຮູບເດ້, ບໍ່ມີຜູ້ພາເຮັດ. ລາງຄົນມີສັດທາຢາກສ້າງພະພຸດທະຮູບເດ້, ເງິນພັດບໍ່ພໍນະ, ອົງປະກອບບໍ່ຄົບ. ດ້ວຍເຫດນັ້ນ ເຈົ້າພາບເຈົ້າສັດທາທັງຫຼາຍ ທີ່ໄດ້ສ້າງພະພຸດທະຮູບໃນຊຸດນີ້ ຊື່ວ່າທ່ານນັ້ນມີອົງປະກອບຄົບຖ້ວນສົມບູນ, ນັ້ນກໍຄືມີຄູບາອາຈານທີ່ດີ ຄອຍແນະນຳພ່ຳສອນຊີ້ທິດເຍືອງທາງ, ເປັນຜູ້ມີຊັບພໍສົມຄວນ ແລະ ເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ. ອັນນີ້ຖືວ່າເປັນໂອກາດພິເສດ, ຖືວ່າເປັນບຸນທີ່ສຳເລັດໄດ້ດັ່ງຄຳມັກຄຳປາດຖະໜາ. ຫຼັງຈາກຮັບຟັງທຳມະເທດສະໜາແລ້ວ, ກໍໄດ້ເລີ່ມຕາມຂັ້ນຕອນຂອງພິທີສົມໂພດ ຫຼື ເຖລາພິເສກ, ເຊິ່ງພະເຖລານຸເຖລະກໍໄດ້ນຳພາເຈົ້າພາບເຈົ້າສັດທາໄຕ້ທຽນບູຊາ ແລະ ພ້ອມພຽງກັນນັ່ງສະມາທິ ຮ່ວມຈິດຮ່ວມໃຈກັນຮ່ວມສົມໂພດພະຕະຫຼອດທັງຄືນຈຶ່ງສຳເລັດພິທີ. ເມືອງວັງວຽງໄດ້ຈັດພິທີເລົ່າມູນເຊື້ອວັນຊາດທີ 2 ທັນວາ ຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025 ແລະ ເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໂດຍການເຂົ້າຮ່ວມຂອງທ່ານ ພອນແກ້ວ ຂຸນພົນ ຮອງເລຂາພັກແຂວງວຽງຈັນ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ພະນັກງານບຳນານ, ຫົວໜ້າ, ຮອງຫົວໜ້າຫ້ອງການ ແລະ ພະນັກງານເຂົ້າຮ່ວມ. ທ່ານ ສຸວຽງທອງ ວົງຈຳປາ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງວັງວຽງ ໄດ້ໃຫ້ກຽດຂຶ້ນຫວນຄືນມູນເຊື້ອວັນຊາດທີ 2 ທັນວາວ່າ, ຊາດລາວແມ່ນຊາດໜຶ່ງທີ່ມີປະຫວັດສາດອັນຍາວນານຫຼາຍພັນປີ, ມີມູນເຊື້ອທີ່ສະຫງ່າອົງອາດແຫ່ງການຕໍ່ສູ້ຕ້ານການຮຸກຮານຂອງສັດຕູຈາກພາຍນອກ ແລະ ສ້າງສາພັດທະນາໂດຍສືບທອດມູນເຊື້ອອັນອົງອາດກ້າຫານຂອງບັນພະບຸລຸດດັ່ງກ່າວນັ້ນ. ປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ສາມັກຄີກັນຕໍ່ສູ້ຢ່າງພິລະອາດຫານ ຕ້ານການຮຸກຮານ ແລະ ການຄອບຄອງຂອງພວກຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່, ສາມາດປົດປ່ອຍປະເທດຊາດຢ່າງມີໄຊ, ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ແລະ ຫວນຄືນມູນເຊື້ອວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ເພື່ອໃຫ້ພະນັກງານລັດຖະກອນຮ່ຳຮຽນເອົາແບບຢ່າງຄຸນສົມບັດທາດແທ້ປະຕິວັດ, ຄວາມຈົງຮັກພັກດີ, ຄວາມເດັດດ່ຽວໜຽວແໜ້ນ, ເດັດດ່ຽວຍຶດໝັ້ນໃນເສັ້ນທາງ ແລະ ຈຸດໝາຍຂອງການປະຕິວັດ. ຈາກນັ້ນ ທ່ານ ພອນແກ້ວ ຂຸນພົນ ຮອງເລຂາພັກແຂວງວຽງຈັນ ກໍຍັງໄດ້ໃຫ້ກຽດຂຶ້ນເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7. ກອງປະຊຸມໃຫຍ່ຄັ້ງທີ 7 ໄດ້ເປັນເອກະສານຢ່າງສົມບູນ, ຮັບຮອງເອົາລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030 ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງສະໄໝທີ 6. ກອງປະຊຸມໃຫຍ່ໄດ້ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກແຂວງສະໄໝທີ 7 ຈຳນວນ 37 ສະຫາຍ, ຍິງສີ່ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານຮັບຮອງເອົາ ສະຫາຍ ພູທະນູເພັດ ໄຊສົມບັດ ເປັນເລຂາຄະນະບໍລິຫານງານພັກແຂວງ, ຮັບຮອງເອົາສະຫາຍ ພອນແກ້ວ ຂຸນພົນ ແລະ ສະຫາຍ ພູວົງ ບຸດຊູ ເປັນຮອງເລຂາຄະນະບໍລິຫານງານພັກແຂວງສະໄໝທີ 7. ຕອນທ້າຍ ທ່ານ ພອນແກ້ວ ຂຸນພົນ ຮອງເລຂາພັກແຂວງວຽງຈັນ ຍັງໄດ້ໃຫ້ກຽດຂຶ້ນປະດັບຫຼຽນການລະນຶກ 50 ປີ ໃຫ້ກັບຄະນະພັກເມືອງ 24 ທ່ານ ແລະ ພະນັກງານບຳນານສີ່ທ່ານ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ທັນວາ 2025 ທີ່ເຂດເສດຖະກິດບຶງທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຂົ້າຮ່ວມໂດຍປະລິນຍາເອກ ຕຸດາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງສຶກສາທິການ ແລະ ກິລາ, ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ ແລະ ປະລິນຍາເອກ ຄຳແສນ ສີສະວົງ ປະທານສະມາຄົມການສຶກສາພາກເອກະຊົນລາວ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫົວໜ້າ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາແຕ່ລະເມືອງ, ຄະນະອຳນວຍການ, ຄູອາຈານ ແລະ ນ້ອງນັກຮຽນ, ນັກສຶກສາເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ສຳລັບກິດຈະກຳຍ່າງເພື່ອສຸຂະພາບ ແລະ ເຕັ້ນແອໂຣບິກຄັ້ງນີ້ ຈັດຂຶ້ນກໍເພື່ອເປັນການສ້າງຂະບວນການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດ, ນັ້ນກໍຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ດັ່ງນັ້ນ, ສະມາຄົມການສຶກສາພາກເອກະຊົນ ເຊິ່ງເປັນອົງກອນໜຶ່ງທີ່ຂຶ້ນກັບກະຊວງສຶກສາທິການ ແລະ ກິລາ ຮ່ວມກັບສາມອົງການຈັດຕັ້ງມະຫາຊົນຂອງສະມາຄົມການສຶກສາພາກເອກະຊົນ ພ້ອມກັບບັນດາສະຖານການສຶກສາເຈັດຕົວເມືອງໃນນະຄອນຫຼວງວຽງຈັນ ຈຶ່ງໄດ້ຈັດກິດຈະກຳຄັ້ງນີ້ຂຶ້ນ. ກິດຈະກຳດັ່ງກ່າວໂດຍເລີ່ມຈາກການຍ່າງແຕ່ຈຸດພີທີທີ່ໃກ້ກັບສວນສະໜຸກບຶງທາດຫຼວງ ໄປຕາມທາງອ້ອມຮອບໜອງ ລວມເປັນໄລຍະທາງເກືອບ 3 ກິໂລແມັດ. ຫຼັງຈາກນັ້ນກໍໄດ້ມີການເຕົ້າໂຮມກັນເພື່ອເຕັ້ນແອໂຣບິກ ອອກກຳລັງກາຍເພື່ອສຸຂະພາບ. ພ້ອມນັ້ນໃນພິທີຍັງໄດ້ມີການມອບໃບກຽດຕິຄຸນໃຫ້ກັບພາກສ່ວນຕ່າງໆ ທີ່ຮ່ວມສະໜັບສະໜູນໃນການຈັດກິດຈະກຳຄັ້ງນີ້ອີກດ້ວຍ. ໃນວັນທີ 22 ທັນວາ 2025 ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ພະແນກໂຍທາທິການ ແລະ ຂົນສົ່ງ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມໂຄສະນາການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໃຫ້ຄູອາຈານ ແລະ ນັກຮຽນຂອງໂຮງຮຽນມັດທະຍົມສົມບູນວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ນຳສະເໜີໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນຕົ້ນແມ່ນ ສະພາບການສັນຈອນໃນນະຄອນຫຼວງວຽງຈັນ, ເຊິ່ງສາເຫດຕົ້ນຕໍແມ່ນຍ້ອນຈຳນວນຍານພາຫະນະເພີ່ມຂຶ້ນສະເລ່ຍ 7 ຫາ 10 ສ່ວນຮ້ອຍຕໍ່ປີ, ຈອດລົດແຄມທາງຍ້ອນບໍ່ມີສະຖານທີ່ຈອດລົດ, ການບໍລິການຂົນສົ່ງສາທາລະນະບໍ່ສະດວກ ແລະ ພຽງພໍ, ລະບົບການຄຸ້ມຄອງການສັນຈອນບໍ່ເປັນລະບົບຄົບຊຸດ ແລະ ອື່ນໆ. ການແກ້ໄຂໃນໄລຍະຜ່ານມາ ສ່ວນຫຼາຍໄດ້ເນັ້ນພຽງແຕ່ການສ້າງ ແລະ ປັບປຸງເສັ້ນທາງ, ເຮັດໃຫ້ການແກ້ໄຂບັນຫາບໍ່ຍືນຍົງ, ເພາະຍິ່ງສ້າງເສັ້ນທາງເພີ່ມຫຼາຍເທົ່າໃດ, ກໍມີຈຳນວນຍານພາຫະນະເພີ່ມຂຶ້ນເປັນເງົາຕາມຕົວ. ດັ່ງນັ້ນ, ຜ່ານການສຶກສາ ແລະ ຈັດຕັ້ງປະຕິບັດຫຼາຍໂຄງການ, ຫຼາຍອົງການຈັດຕັ້ງສາກົນຈຶ່ງເຫັນດີເປັນເອກະພາບຕໍ່ແນວທາງການແກ້ໄຂທີ່ມີລັກສະນະຮອບດ້ານຄົບຊຸດ, ເອົາການບໍລິການຂົນສົ່ງສາທາລະນະເປັນໃຈກາງ ຄືດັ່ງໂຄງການນີ້, ຫັນປ່ຽນຈາກການໃຊ້ລົດສ່ວນຕົວມາເປັນລົດຂົນສົ່ງສາທາລະນະ ຫຼື ສ່ວນລວມ, ເຊິ່ງລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບ ດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ພ້ອມທັງມີລາຄາໂດຍສານຕ່ຳ. ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ມີຈຸດປະສົງຕົ້ນຕໍ ເພື່ອຈະຍົກລະດັບຄຸນນະພາບຊີວິດການເປັນຢູ່ຂອງຊາວນະຄອນຫຼວງວຽງຈັນ ໂດຍການປັບປຸງການເຂົ້າເຖິງ ການບໍລິການຂົນສົ່ງສາທາລະນະ, ແນໃສ່ການປັບປຸງບັນຫາການສັນຈອນແອອັດເຂດໃຈກາງເມືອງ. ນອກຈາກນັ້ນ ກໍເພື່ອຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ແລະ ບັນຫາມົນລະພິດທາງອາກາດ. ສຳລັບຜົນປະໂຫຍດຈາກໂຄງການແກ້ໄຂສະພາບການສັນຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງ ແລະ ແຄມທາງໃຫ້ສວຍງາມ, ເປັນຕາໜ້າຍ່າງ ແລະ ມາທ່ອງທ່ຽວ.